ສະບາຍດີເດີ ສະບາຍດີກັນຍາມເຢັນພໍ່ແມ່ພີ່ນ້ອງ. ມື້ນີ້ກະເປັນມື້ທີ່ແບບວ່າຄ່ອນຂ້າງຈະຫຍຸ້ງຍາກ ແລ້ວກະວຸ່ນວາຍແດ່ຈັກໜ້ອຍ ເພາະວ່າລູກສາວເນາະ ນັ່ງລົດໄຟ ແລ້ວກະຕໍ່ລົດເມ ເຂົ້າໄປໃນໝູ່ບ້ານທີ່ວ່າຂ້ອຍຢູ່ຫັ້ນນະ ເຂົ້າມາຫາພໍ່ແມ່ ມາກິນເຂົ້ານຳວ່າຊັ້ນຊະ ເພາະວ່າລູກສາວກະໄປຮຽນຢູ່ໃນເມືອງ ພໍ່ແມ່ພີ່ນ້ອງ. ມື້ນີ້ກະຫຼັງຈາກກິນເຂົ້າກິນນ້ຳແລ້ວເນາະ ແລ້ວກະພາກັນຫຼິ້ນຢູ່ໃນໝູ່ບ້ານຂ້ອຍຫັ້ນແຫຼະ ຫຼິ້ນໄປຫຼິ້ນມາກະຮອດເວລາແບບວ່າລູກສາວກະຕ້ອງກັບຫໍຈັ່ງຊີ້ນະ. ດີແຕ່ວ່າມັນກະບໍ່ໄດ້ຢູ່ໄກກັນຫຼາຍວ່າຊັ້ນຊະເນາະ ບ່ອນທີ່ແບບວ່າພວກຂ້ອຍມາສົ່ງລູກສາວຂຶ້ນລົດໄຟນີ້ນະ ກະເປັນອີກໝູ່ບ້ານໜຶ່ງ ຫ່າງກັນກະປະມານ 20 ນາທີນີ້ແຫຼະເນາະວ່າຊັ້ນຊະ ໝູ່ບ້ານສຸມາລາກາ. ແຕ່ວ່າກະພາກັນຊອກບ່ອນຈອດລົດບໍ່ໄດ້. ຫຼັງຈາກຊອກຫາບ່ອນຈອດລົດບໍ່ໄດ້ແລ້ວ ກະພາກັນໄປເລື້ອຍໆເດ້ ໄປເລື້ອຍໆ ບາດນີ້ຜົວກະຫຼົງໜ້າຫຼົງຫຼັງພີ່ນ້ອງ. ແລ້ວອີກ 8 ນາທີ ລົດໄຟທີ່ແບບວ່າສາຍທີ່ວ່າລູກສາວຊິນັ່ງກັບຫໍຫັ້ນນະ ມັນຊິອອກແລ້ວວ່າຊັ້ນຊະເນາະ. ຜົວກະຫຼົງໜ້າຫຼົງຫຼັງພີ່ນ້ອງ ທັງທີ່ວ່າມັນຢູ່ໃກ້ໝູ່ບ້ານ ແລ້ວກະຫ່າງກັນແຄ່ປະມານ 20 ນາທີ. ຜົວກະບອກໃດ ກະແມ່ນຢູ່ ຫ່າງກັນແຄ່ 20 ນາທີຫັ້ນນະ ແຕ່ວ່າລາວເຄີຍເຂົ້າມາເນາະ ຕັ້ງແຕ່ວ່າລາວປະມານອາຍຸ 20 ກວ່າປີພີ້ນະພີ່ນ້ອງ. ຕອນນີ້ກະຜົວກະປະມານ 40 ກວ່າປີແລ້ວ. ພວກເຈົ້າວ່າມັນເປັນຈັກປີຫັ້ນນະ ທີ່ວ່າລາວບໍ່ໄດ້ເຂົ້າມາ? ລາວເຄີຍເຂົ້າມາຕັ້ງແຕ່ຕອນເປັນບ່າວວ່າຊັ້ນຊະ ກະຄືວ່າຫັ້ນລະເນາະ. 20 ກວ່າປີມັນກະຄ່ອນຂ້າງຈະແບບວ່າ ມັນກໍຈະຄ່ອນຂ້າງຈະປ່ຽນເນາະ ອີ່ຫຍັງກໍໄດ້ວ່າຊັ້ນຊະ. ທີ່ຈິງນີ້ກໍຄົນທາງນີ້ນະ ໝູ່ບ້ານໃກ້ຄຽງກັນກໍຈິງແຫຼະ ແຕ່ວ່າກໍບໍ່ໄດ້ໄປມາຫາສູ່ວ່າຊັ້ນຊະເນາະ. ແລ້ວກໍມີໝູ່ຢູ່ ແຕ່ວ່າກໍບໍ່ໄດ້ໄປຫາກັນຫັ້ນນະ ມີແຕ່ລົມ ມີແຕ່ອັນນັ້ນກັນທາງໂທລະສັບວ່າຊັ້ນຊະ. ກໍພາກັນຫຼົງໜ້າຫຼົງຫຼັງພີ່ນ້ອງ ຢ້ານແບບວ່າລົດໄຟໄປປະກັບປານນັ້ນ. ແຕ່ທັງທີ່ວ່າທາງທີ່ແບບວ່າໄປຊອກບ່ອນຈອດລົດກັບທາງລົດໄຟ ມັນກໍບໍ່ໄດ້ໄກກັນເດ້ ມັນກໍບໍ່ໄດ້ໄກກັນວ່າຊັ້ນຊະ ຫ່າງກັນປະມານ 10 ນາທີນີ້ແຫຼະ ແຕ່ວ່າກໍຍັງຫຼົງຢູ່. ມື້ນີ້ກໍບໍ່ເປັນຫຍັງເນາະ ມື້ນີ້ກໍໄດ້ຫຼົງ ກໍຊິພະຍາຍາມບໍ່ໃຫ້ມັນຫຼົງຫັ້ນລະ. ກໍຖືວ່າໄດ້ມາເບິ່ງໝູ່ບ້ານເຂົາເຈົ້າພີ່ນ້ອງ ຂ້ອຍກໍບໍ່ເຄີຍເຂົ້າມາຈັກເທື່ອໝູ່ບ້ານໂຕນີ້ກໍ ຢູ່ສະເປນ ຢູ່ນຳຜົວນີ້ປະມານຈັກປີ ຊິເຂົ້າ 8 ປີແລ້ວໃດ ແຕ່ວ່າກໍບໍ່ເຄີຍເຂົ້າມາໝູ່ບ້ານນີ້ຈັກເທື່ອ ຜົວກໍບໍ່ພາມາວ່າຊັ້ນຊະ. ມີການມີງານ ມີເທດສະກົງເທດສະການ ຜົວກໍບໍ່ເຄີຍພາເຂົ້າມາຈັກເທື່ອ ພໍ່ແມ່ພີ່ນ້ອງ. ຂ້ອຍກໍເລີຍບໍ່ຮູ້ວ່າໝູ່ບ້ານນີ້ມັນເປັນແບບໃດ ແຕ່ວ່າກໍເປັນໝູ່ບ້ານທີ່ແບບວ່າບໍ່ໄດ້ໃຫຍ່ປານໃດວ່າຊັ້ນຊະ ແຕ່ວ່າກໍເປັນແບບວ່າມີສະຖານີແບບລົດໄຟຫັ້ນນະ ມີລົດໄຟຜ່ານ ແຕ່ໝູ່ບ້ານຂ້ອຍຫັ້ນບໍ່ມີເດ້. ແຕ່ວ່າເມື່ອກ່ອນໝູ່ບ້ານທີ່ວ່າຂ້ອຍຢູ່ຫັ້ນກໍມີລົດໄຟຫັ້ນນະ ແຕ່ວ່າເຂົາເຈົ້າກໍເອົາອອກວ່າຊັ້ນຊະເນາະ. ແຕ່ວ່າໝູ່ບ້ານນີ້ກໍເປັນໝູ່ບ້ານທີ່ແບບວ່ານ້ອຍໆ ແຕ່ວ່າກໍມີລົດໄຟຫັ້ນນະວ່າຊັ້ນຊະ ລົດໄຟຜ່ານ ກໍຖືວ່າດີແຫຼະເນາະ. ຄັນໝູ່ບ້ານໃດມີແບບວ່າລົດໄຟຜ່ານ